ກິນຊີ້ນກິນປາ ອາຫານບຳລຸງ ອັນຫຼັກໆ ແລ້ວແມ່ນກິນໄຂ່ເດີລູກເດີ. ໂດຍ. ໄຂ່ ແລ້ວກໍກິນນ້ຳມັນນະ ຊາຂີງນີ້ແຫຼະ ເຊົ້າແລງເທື່ອລະຈອກກໍໄດ້ເດີລູກເດີ. ໂດຍ. 80 ພັນ ຄ່າຢາຮວມໝົດ. ມີຫຍັງກໍມາໂທຫາແມ່. ໂດຍ ໂດຍ. ໂທຫາແມ່ໂລດ. ຖືວ່າເລືອດໄດ້ຊະແມ່ ເລືອດຈາງບໍ່? ມີແຕ່ເລືອດຈາງ ເພາະວ່າຢາແມ່ຈັດໃຫ້ຫວ່າງແລ້ວນີ້ຍັງຢູ່ເດ້ ມີແຕ່ສືບຕໍ່ກິນຄືເກົ່າເດີລູກເດີ. ໂດຍ. ເພາະວ່າລູກມາເດືອນໜ້າ ວັນທີ 13 ເດືອນ 1 ແມ່ຈະກວດເລືອດຄືນອີກ. ໂດຍ. ເພາະວ່າຕອນລາວມາຄັ້ງທີໜຶ່ງເລືອດປົກກະຕິ ຄັ້ງທີສອງປົກກະຕິ ແລ້ວມາມື້ນີ້ເລືອດຈາງ. ມີພາວະເລືອດຈາງຍ້ອນສາເຫດທີ່ວ່າລາວເປັນໄຂ້ຫວັດ ເປັນໄອ ແລະກິນອາຫານບໍ່ໄດ້ເນາະ. ໂດຍ. ແລະກິນຢາບໍ່ໄດ້ມາດຕະຖານຕາມໝໍສັ່ງ ມັນກໍຊິເຮັດໃຫ້ເລືອດເຮົາບໍ່ພຽງພໍ. ອໍ ແຕ່ລູກກິນຢານີ້ຕື່ມເດີລູກເດີ. ໂດຍ ໂດຍ. ໂດຍ ອາການດີຂຶ້ນ ແນວໃດກໍມາໃໝ່ ບໍ່ເປັນຫຍັງລູກ. ໂດຍ ໂດຍແມ່. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມີການໄດ້ເດີນທາງມາກວດເນາະ ພີ່ນ້ອງເນາະ ພາທາງແມ່ນ້ອງທັນວາພີ່ນ້ອງເນາະ ເປັນມື້ທີ່ແພດໝໍນັດພີ່ນ້ອງເນາະ ນັດມາກວດອີກຮອບທີສອງເນາະ ວ່າຮອບກ່ອນນັ້ນກໍຖືວ່າເຕີບໜຶ່ງຢູ່ເນາະ ພີ່ນ້ອງເນາະ. ມື້ນີ້ກໍເປັນມື້ເພິ່ນນັດແຫຼະພີ່ນ້ອງເອີຍເນາະ. ຕອນນີ້ກໍຢູ່ໂຮງໝໍເນາະພີ່ນ້ອງ ໂຮງໝໍ. ນີ້ເອົາລູກຊາຍມານຳພີ່ນ້ອງເອີຍເນາະ. ທັນວາ ສະບາຍດີປ້າລຸງເດີໄວ້ ໄວ້ສະບາຍດີປ້າລຸງກ່ອນ ໄວ້ ບໍ່ລືມເດີ ເພິ່ນຈັບລູກເດີ. ໂອ້ ໄປລະພີ່ນ້ອງເອີຍ ໄປກິນຂະໜົມແລ້ວ ໄປແລ້ວບາດນີ້ພີ່ນ້ອງເອີຍ. ນີ້ກະມານຳກັນສາມຄົນເນາະພີ່ນ້ອງເນາະ ສີ່ຄົນນັ່ງຢູ່ໃນທ້ອງພີ່ນ້ອງເອີຍ. ໄຂ້ປວດ ໄອຍັງບໍ່ເຊົາພີ່ນ້ອງເອີຍ. ໄປທາງໃດ? ສະບາຍດີ. ໄປທາງໃດກ່ອນ? ພຸ້ນກ່ອນບໍ່? ຂ້ອຍບໍ່ໄດ້ໄປນຳເດ້ ຂ້ອຍຊິເບິ່ງລູກເດີ. ເບິ່ງລູກກໍໄດ້. ດຽວເຈົ້າຈັ່ງມາເລົ່າເຫດການໃຫ້ຟັງ. ອາຫານຊິໂດນລະ ຝົນທັງ ມາ ມາ ມາພີ່ນ້ອງ. ໂອເຄ ໂອເຄ ໄປພຸ້ນເລີຍກໍໄດ້ ເບິ່ງລູກກ່ອນ. ເອີຍ ມາພີ່ລູກ. ທັນວາ ທັນວາ ຕົກເດີ ໄວ້ ມາພີ້ໄວ້ ຍ່າງມາຫາພໍ່ພີ້ໄວ້ ນີ້ມານັ່ງນຳພໍ່ພີ້ ມານັ່ງນຳພໍ່ເດີໄວ້. ມັນລົ້ມເມື່ອວານພີ່ນ້ອງເນາະ ເພິ່ນລົ້ມເມື່ອວານນີ້ ສະໝໍຕາແຕກພີ່ນ້ອງເນາະ ເບື້ອງຂວາ ຂອບຕາແດງໂປດໂປດຢູ່. ພີ່ນ້ອງເອີຍ ຂອບຕາແດງ ຂອບຕາແດງພີ່ນ້ອງເນາະ ລະວັງຕົກເດີລູກ. ບໍ່ເດີເດີ ບໍ່ເດີເດີ ຕົກເດີ. ເອີຍ ເພິ່ນຈັບເດີ ຈັບເດີ. ດຽວທາງວ່າຈະໄດ້ຊິມາຖາມເນາະ ຕາມຕອນສາລາມາພີ່ນ້ອງເນາະ. ເພາະວ່າມື້ນີ້ລູກຊາຍມານຳ ແລ້ວກະພໍດີວ່າມັນ ເພິ່ນແລ່ນຫັ້ນແລ່ນນີ້ນະພີ່ນ້ອງເນາະ. ຢ້ານວ່າ ມາພີ້ ເພິ່ນຈັບໄດ້ຫາໄວ້. ບໍ່ໄປດອກ ບໍ່ໄປ ບໍ່ໄປ. ໄປວ່າສັກຢານຳແມ່. ເນາະ ກຳລັງຊິເຈາະເລືອດບາດນີ້ ພີ່ນ້ອງເອີຍ. ທີ່ວ່າເນາະ ຄລິບນີ້ຖ່າຍມຸມໄກແດ່ໜ້ອຍໜຶ່ງ ພີ່ນ້ອງເນາະ ເພາະວ່າຕ້ອງເບິ່ງລູກຊາຍເນາະ. ກວດເລືອດເບິ່ງມື້ນີ້ ພີ່ນ້ອງ ວ່າຊິຈາງບໍ່ ຫຼືວ່າບໍ່ຈາງ ພີ່ນ້ອງເອີຍ. ເປັນຂອງລາວກໍເປັນ ມາມື້ນີ້ກໍເນາະ ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ແກ້ວກັບພໍ່ສຸກສະຫວັນ ພີ່ນ້ອງເນາະ ກໍຍັງເຫຼືອ ມື້ນັ້ນກໍຍັງເຫຼືອລ້ານປາຍນີ້ນະ ພີ່ນ້ອງເອີຍເນາະ. ມາກວດອີກຮອບນີ້ ບໍ່ຮູ້ວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ນີ້ກໍນັ່ງຖ້າ ພີ່ນ້ອງເນາະ ບໍ່ໄດ້ເຂົ້າໄປຫາທາງ ເພາະວ່າຖ່າຍຄລິບບໍ່ໄດ້ ພີ່ນ້ອງເນາະ ເພາະວ່າເປັນໂຮງໝໍ ຫົວເມືອງ ພີ່ນ້ອງເນາະ ຫົວຊຸມຊົນເນາະ ພີ່ນ້ອງເນາະ ກໍໄດ້ຖ່າຍຄລິບບໍ່ໄດ້ປານໃດເນາະ ຂໍໂທດຂໍອະໄພນຳເນາະ. ມີແຕ່ວ່າຖ້າຖາມອາການເນາະ ຕອນທາງພັນລະຍາພໍຈະໄດ້ມາ ພີ່ນ້ອງເນາະ ກໍຊິຮູ້ເນາະ ເພິ່ນເລົ່າເຫດການວ່າເປັນຫຍັງ ຫຼືວ່າມີຫຍັງແດ່ເນາະ ພີ່ນ້ອງເນາະ. ມາລຸ້ນນຳກັນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຕັດມາບັດນີ້ກະເປັນຈັ່ງໃດເກາະ ອາການ? ໂອ້ ເຈາະເລືອດເຈັບ. ເຈາະເລືອດ ເພິ່ນວ່າແນວໃດ? ເລືອດຈາງ. ອອກກ່ອນແມັດນະ ເລືອດຈາງ. ບັດໄປກວດມື້ນັ້ນຄືວ່າເລືອດເຂັ້ມ. ເອົາ ເລືອດເຂັ້ມເລີຍ ເຮົາແບບ ເຮົາບໍ່ຮູ້ຄືກັນ ຢ້ານເຮົາກິນນ້ຳກິນຫຍັງໄດ້ແລ້ວ ມັນກໍກາຍເປັນຈາງຊັ້ນນະວະ. ບັດນີ້ເລືອດຈາງບັດນີ້. ແມ່ນ ເລືອດຈາງ. ເປັນໄດ ຄົນນ້ອຍ ແຂງແຮງ. ແຂງແຮງດີ. ແມ່ນ. ອໍ ແຂງແຮງດີ ນັ່ງພັບພຽບ ນັ່ງຂາຂັດແບບຄືປີ້ງຂຽດນະ ເພິ່ນເອີ້ນ. ອໍ ຮູ້ເພດແລ້ວບໍ່? ແຕ່ວ່າມີຄືໝໍອ້າຍ. ເພດຜູ້ຊາຍບໍ່? ເປັນຜູ້ຊາຍ ແມ່ນ. ອໍ ເພດຊາຍ. ເປັນຫຍັງພີ່ນ້ອງເອີຍເນາະ ຂໍແຕ່ວ່າເພິ່ນແຂງແຮງດີ. ໄດ້ຜູ້ຊາຍອີກແລ້ວ. ວັນນີ້ເພິ່ນວ່າແນວໃດ ອາການເຈົ້າມີຫຍັງແດ່? ເປັນໄຂ້ ແລ້ວກໍແບບໄອ. ໄຂ້ແລ້ວກໍໄອ. ໄອນຳ ແລ້ວກໍເລືອດຫັ້ນ ແຕ່ເກົ່າເລືອດຈະບໍ່ທັນໄດ້ຈາງປານໃດ ລະວ່າແຕ່ນີ້ຫັ້ນຈາງ ມັນເລີ່ມຈາງແລ້ວ. ເລືອດນັ້ນບໍ່? ແມ່ນ. ຕະກີ້ຍັງບໍ່ທັນເລີ່ມຈາງ ຍັງບໍ່ຈາງຢູ່? ບໍ່. ນີ້ຈາງແຮງ. ກຳລັງຊິຈາງ ແຕ່ວ່າລູກຫັ້ນປົກກະຕິແລ້ວ ເພິ່ນວ່າຖ້າເລືອດຈາງແຮງຊິໄດ້ໃສ່ເລືອດ. ມົດລູກເດ້ ມົດລູກໄຄແນ່ບໍ່? ປົກກະຕິ ແບບວ່າມັນເຈັບຫັ້ນ ຍ້ອນວ່າເຮົາໄອ ເຮົາໄອຫຼາຍແລ້ວແບບມັນຊິໜ່ວງ ໜ່ວງຢູ່ອັນນີ້ເດ້ ເຄິ່ງກາງ ເວລາເຮົາໄອມັນຊິສະເໜືອນທ້ອງຫຍັງນີ້ແຫຼະ. ແລ້ວກະເພິ່ນວ່າຖ້າວ່າເລືອດຈາງຫຼາຍ ຊິໄດ້ໃສ່ເລືອດໃຫ້. ອໍ ແຕ່ວ່າເລືອດຈາງຫຼາຍຊິໃສ່ເລືອດໃຫ້ບັດນີ້. ແມ່ນ. ເບິດເທົ່າໃດບັດນີ້ ລາຄາ? ບໍ່ເບິດຫຼາຍປານໃດ ເພາະວ່າເພິ່ນທັນໄດ້ວາງຢາໃຫ້ເດ້ ເຮົາຢູ່ນີ້ຫັ້ນກຳລັງເບິດ 50 ພັນ. ເບິດ 50 ພັນ. ແມ່ນ. ເພາະວ່າ ພໍດີວ່າເພິ່ນນັດໄປເອົາຢູ່ພຸ້ນອີກ. ແມ່ນ ເພິ່ນຊິໃຫ້ໄປເອົາຢາໃຫ້ເດ້ ເພາະວ່າແມ່ມີໄຂ້ນຳນະ. ອໍ. ມີໄຂ້ແລ້ວກໍແບບມັນ ຄໍມັນຢາກຕິດເຊື້ອ ມັນກໍເລີຍເຮັດໄອ ແລ້ວກໍມີຂີ້ກະເລດ. ອັນນີ້ຊິພາກັນໄປເອົາຢາຢູ່ເຮືອນນັ້ນ ທາງອັນປ້າໝໍເນາະ. ແມ່ນ. ປ້າໝໍ ພໍດີເພິ່ນໃຫ້ຂີ່ລົດໄປນຳກົ້ນເພິ່ນຢູ່ ພີ່ນ້ອງເອີຍ. ໄປຊະເນາະ ເຮົາກະຊິພາກັນໄປເລີຍ ພີ່ນ້ອງເອີຍ. ໂດຍ. ເອົາ ໄປເອົາຢົງເອົາຢາ ຕາມທີ່ເພິ່ນນັດ ພີ່ນ້ອງເອີຍ. ນັດບັດໜ້າກະພຸ້ນແຫຼະ ເດືອນ 1 ພຸ້ນແຫຼະ. ເດືອນ 1 ວັນທີ 13 ບັດນີ້. ວັນທີ 13 ເດືອນ 1 ເປັນ ວັນທີ 13 ເພາະວ່າພໍດີບໍ່ໄດ້ຫຼິ້ນສົງການ ເພາະວ່າຊິເກີດກ່ອນ. ເກີດຊ່ວງສົງການເລີຍ ບໍ່ ປະມານວັນທີ 10 ປາຍນີ້ແຫຼະ ວັນທີ 14 ເດືອນ 4. ໂດຍ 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 ພໍດີປີໃໝ່ເລີຍ. ໄປຊະເນາະ ມີແຕ່ວ່າພຸ້ນແຫຼະ ໄປເຮືອນຊານນາງແປ້ນ ແລ້ວກໍຈັ່ງຮູ້ວ່າຊິເບິດອີກເທົ່າໃດ ພີ່ນ້ອງເນາະ. ແຕ່ວ່າບໍ່ຢູ່ນີ້ນີ້ເບິດໄປ 50 ພັນເນາະ. ໂດຍ. ໄປໄດ້ຈ່າຍຢົງຈ່າຍຢາ ເພິ່ນຊິຈ່າຍຢາໃຫ້ ແລ້ວກໍແບບຢາຂັບເສມຫະຫຍັງນີ້ແຫຼະ. ຊິເບິດຊ່ຳລອບກ່ອນບໍ່ເນາະ ຫຼືວ່າແນວໃດ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍເນາະ ພົບພໍ້ກັນຢູ່ເຮືອນທາງປ້າໝໍເນາະ. ໂດຍ. ໄປຊະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມາ ວິຕາມິນ ຍັງຊຸດໜຶ່ງ. ໂດຍ ຕົວສີດຳກັບສີຂາວຫະ. ກໍມາເຮືອນຂອງທາງແມ່ປ້າແມ່ໝໍ ພີ່ນ້ອງເນາະ. ຢ່າເອົາສຽງຂຶ້ນເດີລູກເດີ. ໃສ່ກັນມານຳມື້ນີ້ ພີ່ນ້ອງເອີຍ. ໃສ່ໝວກແດ່ລູກ. ໃສ່ຈະໄດ້ລະຮ້ອນ. ຮ້ອນບໍ່? ມື້ນີ້ມາເອົາຢາ ພີ່ນ້ອງເອີຍເນາະ. ໂອ້ ໄດ້ເກີບງາມແທ້ນີ້. ເກີບງາມແທ້ນີ້. ຊື້ເກີບໃໝ່ ເກີບໃໝ່ບໍ່ສົມຄວນຊ້ຳຈັກນີ້. ໃສ່ຄືບໍ່ມີໄຟຊັ້ນຕົວນີ້. ເປັນຖາດລູກເດີ. ເທື່ອລະບ່ວງ. ໂດຍ. ແຕ່ກໍບໍ່ໄດ້ຕົ້ມເດີລູກເດີ ມັນຊິເຮັດໃຫ້ຄໍຊຸ່ມຊື່ນດີ. ມີແຕ່ຕົ້ມນ້ຳຮ້ອນແລ້ວກໍ ຕົ້ມນ້ຳອຸ່ນ. ນີ້ຄືແມ່ກິນ ຫາກໍໃສ່ນ້ຳອຸ່ນເດີລູກເດີ. ໂດຍ. ເຊົ້າຈອກແລງຈອກ ແລ້ວບໍ່ເປັນຫຍັງ. ອັນນີ້ມັນຢາປົວໄອເຈົ້າເດີ ຢາກັນເຊື້ອ ກິນເຊົ້າເມັດໜຶ່ງ. ເມັດໃຫຍ່ແທ້ເນາະ. ໂດຍ ເມັດໃຫຍ່ ແຕ່ວ່າມັນເປັນຢາດີເດີລູກ. ຢາຕົວນີ້ມັນເໝາະສົມສຳລັບແມ່ມານເນາະ. ອໍ ມັນບໍ່ແມ່ນຢາຕ້ານເຊື້ອສະເພາະແມ່ມານເດີລູກ. ໂດຍ. ແລະຢາວິຕາມິນບຳລຸງເລືອດ ແລະກະແຄວຊຽມ ລູກກິນຄືເກົ່າເດີ. ໂດຍ. ບໍ່ເປັນຫຍັງ ຕົວນີ້ແມ່ໃຫ້ເສີມ ເມື່ອນີ້ແຫຼະກະລູກກິນເລີຍ. ມີຫຍັງກະມາໃໝ່. ໂດຍ. ຄ່າຢາພໍດີ. ເປັນຈັ່ງໃດແມ່ ອາການເພິ່ນດີຂຶ້ນຢູ່ບໍ່? ອາການນະດີ ແມ່ນ ອາການດີຂຶ້ນ ແລ້ວກະມີແຕ່ໃຫ້ລູກນະພັກຜ່ອນ ບໍ່ໃຫ້ເຮັດວຽກໜັກ ກິນຊີ້ນກິນປາ ອາຫານບຳລຸງ ອັນຫຼັກໆ ແລ້ວແມ່ນກິນໄຂ່ເດີລູກເດີ. ໂດຍ. ໄຂ່ ແລ້ວກະກິນນ້ຳມັນນະ ຊາຂີງນີ້ແຫຼະ ເຊົ້າແລງເທື່ອລະຈອກກໍໄດ້ເດີລູກເດີ. ໂດຍ. 80 ພັນ ຄ່າຢາລວມໝົດ. ມີຫຍັງກໍມາໂທຫາແມ່. ໂດຍ ໂດຍ. ໂທຫາແມ່ໂລດ. ຖືວ່າເລືອດໄດ້ໃຊ່ແມ່ ເລືອດຈາງບໍ່? ມີແຕ່ເລືອດຈາງ ເພາະວ່າຢາແມ່ຈັດໃຫ້ຫວ່າງແລ້ວນີ້ຍັງຢູ່ເດ້ ມີແຕ່ສືບຕໍ່ກິນຄືເກົ່າເດີລູກເດີ. ໂດຍ. ເພາະວ່າລູກມາເດືອນໜ້າ ວັນທີ 13 ເດືອນ 1 ແມ່ຈະກວດເລືອດຄືນອີກ. ໂດຍ. ເພາະວ່າຕອນລາວມາຄັ້ງທີໜຶ່ງເລືອດປົກກະຕິ ຄັ້ງທີສອງປົກກະຕິ ແລ້ວມາມື້ນີ້ເລືອດຈາງ. ມີພາວະເລືອດຈາງຍ້ອນສາເຫດທີ່ວ່າລາວເປັນໄຂ້ຫວັດ ເປັນໄອ ແລະກິນອາຫານບໍ່ໄດ້ເນາະ. ໂດຍ. ແລະກິນຢາບໍ່ໄດ້ມາດຖານຕາມໝໍສັ່ງ ມັນກໍຊິເຮັດໃຫ້ເລືອດເຮົາບໍ່ພຽງພໍ. ອໍ ແຕ່ລູກກິນຢານີ້ຕື່ມເດີລູກເດີ. ໂດຍ ໂດຍ. ໂດຍ ອາການດີຂຶ້ນ ແນວໃດກໍມາໃໝ່ ບໍ່ເປັນຫຍັງລູກ. ໂດຍ ໂດຍແມ່. ກະແນມແຂງແຮງກໍດີໃຈນຳ. ແມ່ນ. ມີຫຍັງກໍມາໂລດ. ໂດຍ. ໂດຍ. ໄປຊະ ບັດນີ້ເມືອເນາະ ບັດນີ້. ໂດຍ ຂອບໃຈຫຼາຍໆ. ໃຈຫຼາຍເນາະ. ໄປລູກ. ບໍ່ໄດ້ຊື້ວິຕາມິນໃຫ້ລູກກິນບໍ່? ລາວຊື້ ຊື້ແລ້ວເດ້. ຊື້ແລ້ວບໍ່? ໃຫ້ມາທຳກິນ. ນີ້ແມ່ແຖມວິຕາມິນໃຫ້ ເອົາລູກ ອ້າຍ ມາຖູເອົາຢານຳປ້າໝໍແດ່ລູກ. ເອົາຢານຳແມ່. ສູເອົາຢານຳ ຖູຢາດ້ວຍ. ຖູຢາໄວ້ ຖູຢາດ້ວຍ ຖູຢາຊະ. ຢາ. ຂອບໃຈເດີ. ຂອບໃຈເດີວ່າແມ່. ໃສ່ນ້ຳອຸ່ນກິນ. ບໍ່ໄດ້ໃສ່ ໃສ່ປາກໂລດແລ້ວອັນນີ້ນະ. ບໍ່ມີໃສ່ນ້ຳອຸ່ນນ້ຳອິນເລີຍ. ເອົາໃສ່ເກີບລູກ. ໂດຍ ຂອບໃຈຫຼາຍໆແມ່. ໂດຍ ຂອບໃຈເດີແມ່ເດີ. ຖູອັນນີ້ລູກ ຖູເອົາ. ໂອ້ ໄດ້ວິຕາມິນເຊແລ້ວບໍ່ສົນ. ນັ້ນແຫຼະ ຈະວ່າ ເອົາລູກ ເບິ່ງ ຖູເອົາກ່ອນນີ້ ຖູເອົານ້ຳກ່ອນລູກ ແມ່ຊິເອົາອອກໃຫ້. ຂອບໃຈເດີ. ເພື່ອເມືອຫິວນ້ຳເດີ. ໂດຍ. ເອົາ ໄປບັດນີ້ໃສ່ໝວກບັດນີ້. ໄປບັດນີ້ເນາະ ເມືອກັບ ເດີແມ່ໝໍ ວ່າແມ່. ຜູ້ຊາຍກວ່າແມ່. ກີ້ລຸ້ນວ່າຊິໄດ້ລູກສາວ ໄດ້ລູກຊາຍອີກເນາະ. ໄດ້ລູກສາວເລີຍ ພໍແລ້ວຕິ. ແມ່ນຫັ້ນແຫຼະ. ໂດຍ ໄປເນາະ ເມືອກ່ອນເດີແມ່ໝໍ ວ່າແມ່. ໂດຍ ໄປລູກໄປ. ໄປ ແມ່ນະແມ່ລູກ. ຖືງາມເວີຍ ຖືງາມ ມາແມ່ຖືໃຫ້ ຖືງາມ ງາມເວີຍ. ເມືອກ່ອນເດີ. 3 ປີ ມື້ໜ້າມາໃໝ່. 3 ປີ ວັນທີ 8 ນະແມ່. 3 ປີແລ້ວເດ້. ເມືອປາກ່ອນແມ່ ຂອບໃຈຫຼາຍໆ. ໂດຍ ໄປ ໄປ ພີ່ນ້ອງເນາະ ສຳລັບນີ້ກະ ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພເດີ ພີ່ນ້ອງເນາະ. ລຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ກໍເລີຍກະຂອບຄຸນຂອບຄຸນທາງແມ່ແກ້ວກັບພໍ່ສຸກສະຫວັນຫຼາຍໆເດີພໍ່ເດີເນາະ. ກະເປັນເງິນທີ່ວ່າພໍ່ເພິ່ນກັບແມ່ເນາະ ໄດ້ຝາກມາຕັ້ງແຕ່ລະກ່ອນນະ ພີ່ນ້ອງເນາະ. ກະຍັງບໍ່ທັນໄດ້ເບິດປານ ພີ່ນ້ອງ. ພໍດີມື້ນີ້ກະເບິດໄປ 130,000 ພີ່ນ້ອງເນາະ. ເພາະວ່າຢູ່ໂຮງໝໍນີ້ເບິດ 50,000 ແລ້ວກະມາເອົາຢູ່ບ້ານຂອງທາງປ້າໝໍເນາະ ພີ່ນ້ອງເນາະ. ນຳຢາໃນໂຮງໝໍບໍ່ມີຫັ້ນນະ ພີ່ນ້ອງເນາະ. ກໍເລີຍໄປເອົາຢູ່ເຮືອນເພິ່ນ ກໍເລີຍຈ່າຍ 80,000 ພີ່ນ້ອງເອີຍເນາະ. ລຳລາໄປກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນ ພີ່ນ້ອງເອີຍເນາະ. ສຳບາຍດີ ພີ່ນ້ອງ ສຳບາຍດີ.